ເນື່ອງໃນໂອກາດທີ່ສະຫາຍ ພົນຈັດຕະວາ ຕູຊົງ ປັດໄຈ ຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ໄດ້ເຂົ້າຮ່ວມກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026. ສະຫາຍໄດ້ໃຫ້ສຳພາດກ່ຽວກັບຄວາມຮູ້ສຶກ ແລະ ການຈັດຕັ້ງປະຕິບັດການຄຸ້ມຄອງຄົນຕ່າງປະເທດ, ການທ່ອງທ່ຽວ ແລະ ການຄຸ້ມຄອງຄົນຕ່າງປະເທດຢູ່ບັນດາໂຄງການຕ່າງໆ. ພົນຈັດຕະວາ ຕູຊົງ ປັດໄຈ ຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ມາປະຊຸມສະຫຼຸບປະຈຳປີ 2025 ທິດທາງ 2026 ຂອງກະຊວງ, ຂ້າພະເຈົ້າມີຄວາມພາກພູມໃຈ. ຢູ່ໃນນັ້ນ ທາງກະຊວງກໍໄດ້ຕັ້ງຄຳຖາມເຈາະຈີ້ນ ມີຢູ່ສອງບັນຫາ. ບັນຫາທີໜຶ່ງ ແມ່ນວຽກງານຄຸ້ມຄອງຄົນຕ່າງປະເທດ ແລະ ການທ່ອງທ່ຽວ. ບັນຫາທີສອງ ກະຊັ້ນແຂວງຫຼວງພະບາງ ພວກເຮົາເປັນແຂວງມໍລະດົກໂລກ ເປັນເມືອງໜຶ່ງທີ່ຍອດນິຍົມ ເຮັດໃຫ້ແຂກນີ້ໄປທ່ອງທ່ຽວຖືວ່າເປັນຈຳນວນຫຼວງຫຼາຍ ແລ້ວກໍໄດ້ຮັບລາງວັນ 25 ປີຊ້ອນ ແລະ ໄດ້ແຕ່ລາງວັນອັນດັບໜຶ່ງ ອັນດັບສອງຂອງໂລກ ແລະ ຂອງອາຊຽນ. ສະເພາະປີນີ້ 2025 ແລ້ວແມ່ນແຂກໄປທ່ອງທ່ຽວຫຼວງພະບາງຢູ່ໃນ 3 ລ້ານ 6 ແສນຄົນ. ຊັ້ນບັນຫາໂຕນີ້ເປັນບັນຫາໜຶ່ງທີ່ວ່າສ້າງລາຍຮັບໃຫ້ແຂວງກໍເກີນດຸນ ກໍຈຳນວນຫຼວງຫຼາຍ ແລ້ວກໍເຮັດໃຫ້ປະຊາຊົນແຂວງຫຼວງພະບາງມີວຽກເຮັດງານທຳ. ຄັນຊັ້ນບັນຫາໂຕນີ້ເປັນບັນຫາໜຶ່ງທີ່ວ່າຕິດພັນກັບວຽກເຈົ້າໜ້າທີ່ພວກເຮົາ. ຄັນຈະໃຫ້ໝູ່ມານີ້ ພວກເຮົາກໍຕ້ອງເຮັດວຽກປ້ອງກັນໃຫ້ມັນດີທີ່ສຸດ. ຄັນຊັ້ນແຫຼ່ງທ່ອງທ່ຽວຕ່າງໆ ພວກເຮົາກໍໄດ້ບັນຈຸອ້າຍນ້ອງ ຖືວ່າກວດກາຕິດຕາມເປັນປົກກະຕິ ແລ້ວກໍຢູ່ບັນດາປະຕູດ່ານ ພວກເຮົາກໍໃຫ້ຄວາມສະດວກທຸກດ້ານ. ຊັ້ນບັນຫາວຽກງານຄຸ້ມຄອງຄົນຕ່າງປະເທດກັບວຽກງານທ່ອງທ່ຽວນີ້ ພວກເຮົາເຮັດຖືວ່າຄ່ອນຂ້າງດີ ແຕ່ວ່າແຂກກໍຖືວ່າສືບຕໍ່ນິຍົມ. ໃນປີຕໍ່ໄປ 2026 ນີ້ ຄາດກະວ່າຈະໃຫ້ມັນໄດ້ປະມານ 4 ລ້ານກວ່າຄົນເນາະ ແຕ່ວ່າຢູ່ໃນການເຮັດວຽກງານປ້ອງກັນຄວາມສະຫງົບ ພວກເຮົາຈະເຮັດໃຫ້ມັນດີທີ່ສຸດຫັ້ນແຫຼະ ບໍ່ໃຫ້ມັນມີຊ່ອງວ່າງ. ແຕ່ກ່ອນຈະເຮັດໄດ້ນີ້ ຕ້ອງແມ່ນທຸກພາກສ່ວນຮ່ວມກັນເຮັດໃຫ້ມັນດີເນາະ ແລ້ວກໍເຮັດໃຫ້ປະຊາຊົນເຮົານີ້ມີວຽກເຮັດງານທຳ ເຮັດໃຫ້ພັກລັດເຮົານີ້ຖືວ່າມີລາຍໄດ້ເພີ່ມຕື່ມ ເພາະວ່າແຂວງຫຼວງພະບາງເຮົາ ເພາະຫຼັກໆແລ້ວແມ່ນລາຍໄດ້ມາຈາກການທ່ອງທ່ຽວເນາະ. ກະຊັ້ນການມາຮ່ວມກອງປະຊຸມຊຸດນີ້ກໍຈະມີແຕ່ເທົ່ານັ້ນ. ຂໍຂອບໃຈ. ນັ້ນກໍແມ່ນຜົນງານການຈັດຕັ້ງປະຕິບັດໃນໄລຍະ 1 ປີຜ່ານມາ ແລະ ທິດທາງແຜນວຽກຈຸດສຸມໃນປີຕໍ່ໜ້າ ທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດໃຫ້ພາຍໃນແຂວງຫຼວງພະບາງຮັບປະກັນໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ.